ສະບາຍດີພີ່ນ້ອງ, ມື້ນີ້ມາກິນເຂົ້າຢູ່ກາງປ່າເນາະ, ມາຫາເລື່ອຍໄມ້ໄປເຮັດຖຽງ ໄປໃຊ້ນະ ໄປນຳໃຊ້. ແລ້ວກະມື້ນີ້ກະຊິຕົ້ມນ້ຳໄວ້ ເພື່ອຊິຕົ້ມໝີ່ມາມ່າເນາະ. ຕອນນີ້ກະເຫຼືອແມ່ທຳງານ ແລ້ວກະມາສ່ອງເບິ່ງວ່ານ້ຳຟົດຫຼືບໍ່. ອາຫານເຮົາມື້ນີ້ກະຄືມີມາມ່າປ໋ອງໜຶ່ງເນາະ. ຕອນນີ້ນ້ຳເດືອດແລ້ວ ກະປ່າວປົງແລ້ວບັດນີ້. ປົງແລ້ວເຮົາກະມາໃສ່ ແກະມາມ່າອອກ ແກະອອກມາ ແລ້ວກະມີຝົນ ມີເຄື່ອງປຸງ ມີສ້ອມ ສະດວກທີ່ໄປກິນຢູ່ບ້ານເນາະ. ຕອນນີ້ນ້ຳໝໍ້ຮ້ອນ ເຮົາກະໃສ່ກະປ໋ອງເບຍໂລດ ຮ້ອນໆນະ ເປົ່າຂີ້ຝຸ່ນອອກກ່ອນ ຖອກຂີ້ຝຸ່ນອອກ ແລ້ວກະ ໂອ້ຍ ສຽງຮ້ອນໜ້ອຍໜຶ່ງ ເຮົາກະຄ່ອຍຖອກລົງ ຖອກລົງ ຖອກລົງ ສ່ຳພໍປະລິມານ ສ່ຳເຮົາໃສ່ໄວ້ມາຖ້ວມໝີ່ເນາະ. ໃສ່ເຄື່ອງປຸງເຂົ້າໄປ ໃສ່ເຄື່ອງປຸງເຂົ້າໄປ ແລ້ວກະມີສັກສາມສີ່ຊອງ ໃສ່ເຂົ້າໄປເນາະ ເພື່ອໃຫ້ມັນແຊບ. ກິນຢູ່ປ່າ ໃສ່ຫາ ໃສ່ຫາ ແລ້ວເຮົາຊ້ອມມາ ຊ້ອມພັບຜ້າປິດໂຕະ ຊັກໆ ເອົາຝາປິດໄວ້ ອຸ້ຍ ບໍ່ຖືກ ປິດ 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 ລໍຖ້າອີກຈັກໜ້ອຍໜຶ່ງ. ຫຼັງຈາກນັ້ນກະເປີດເບິ່ງວ່າສຸກແລ້ວບໍ່ ອ່ອນໆແລ້ວບໍ່ ຍັງແຂງຢູ່ ຊັກໆໆ ອັດໄວ້ອີກ. ມາ ໄດ້ເວລາຊິຮັບປະທານເນາະ. ມື້ນີ້ມີແຕ່ເຂົ້າໜຽວ ໃສ່ກັບໝີ່ມາມ່າເນາະ ໃສ່ກາງກ້ອນເອົາໄດ້. ມາ ພີ່ນ້ອງກິນນຳກັນ. ຫິວເຂົ້າເນາະ ກິນແຊບຫຍັງ.